ພວກເທີ ມາອີກແລ້ວ ມາອີກແລ້ວ. ປະທານາທິບໍດີທຣຳໄດ້ຂູ່ອີຣານວ່າ ຖ້າເຈົ້າບໍ່ເປີດຊ່ອງແຄບຮອມຸດພາຍໃນ 48 ຊົ່ວໂມງ, ຂ້ອຍຈະທຳລາຍລະບົບໄຟຟ້າຂອງເຈົ້າທົ່ວປະເທດ. ຈາກນັ້ນອີຣານກໍໄດ້ເວົ້າກັບມາວ່າ ເບິ່ງເອົາປະທານາທິບໍດີຜູ້ຊົ່ວຮ້າຍຂອງອາເມລິກາ ໄດ້ເຮັດພຶດຕິກຳກ້າວຮ້າວ ແລະກະເປັນການສັ່ນຄອນຄວາມໝັ້ນຄົງທົ່ວໂລກ ໂດຍການຂົ່ມຂູ່ອີຣານໃຫ້ເປີດຊ່ອງແຄບຮອມຸດ, ບໍ່ຊັ້ນນັ້ນຈະຕີໂຮງງານໄຟຟ້າຂອງອີຣານເນາະ. ໂດຍທີ່ອີຣານກໍຍັງໄດ້ຢ້ຳອີກວ່າ ຊ່ອງແຄບຮອມຸດນະ ຈະປິດສະເພາະທີ່ວ່າບໍ່ໃຫ້ຜ່ານນະນະ ສະເພາະຄົນທີ່ເປັນສັດຕູ ຫຼືວ່າການສັນຈອນທີ່ເປັນໄພຕໍ່ອີຣານເທົ່ານັ້ນ. ສະແດງວ່າຄົນທີ່ບໍ່ເປັນສັດຕູ ເຊັ່ນວ່າຣັດເຊຍ, ຈີນ ຜ່ານໄດ້ຖ້າເປັນພັນທະມິດ. ຫຼືຫາກປະເທດໃດທີ່ຕ້ອງການຜ່ານຊ່ອງແຄບຮອມຸດຕອນນີ້ນີ້ນະ ຈະຕ້ອງເສຍຄ່າທຳນຽມໃນການຜ່ານທາງ ຫຼືວ່າຄ່າໃຊ້ຈ່າຍໃນການຊື້ນ້ຳມັນເປັນເງິນຢວນເທົ່ານັ້ນ. ອັນນີ້ອີຣານໄດ້ບອກໄວ້. ແຕ່ຢ່າງໃດກໍຕາມເນາະ, ຫາກວ່າຄຳຂູ່ຂອງສະຫະລັດຕໍ່ໂຮງງານໄຟຟ້າຂອງອີຣານນະ ຫາກເກີດຂຶ້ນມາຈິງແທ້, ມາດຕະການການຕອບໂຕ້ຈະເກີດຂຶ້ນທັນທີດັ່ງນີ້. ໜຶ່ງ, ຊ່ອງແຄບຮອມຸດຈະຖືກປິດຕາຍ ແລະ ກໍຈະບໍ່ມີການເປີດຈົນກວ່າໂຮງໄຟຟ້າຂອງອີຣານທີ່ຖືກທຳລາຍໄປຈະຖືກສ້ອມແຊມ, ຖືກປ່ຽນແປງ, ຖືກແບບອັບເດດຈົນກວ່າແບບຈະສຳເລັດ 100% ຈຶ່ງຈະເປີດຊ່ອງແຄບຮອມຸດ. ສອງ, ໂຮງງານໄຟຟ້າ, ໂຄງສ້າງພື້ນຖານດ້ານພະລັງງານ ແລະ ເທັກໂນໂລຢີສາລະສົນເທດ ຫຼືວ່າ ICT ທັງໝົດຂອງລະບອບໄຊໂອນິດ ທີ່ວ່າເປັນຂອງພວກອິດສະຣາເອວນະ ຈະຕົກເປັນເປົ້າໝາຍໃນການໂຈມຕີຂອງອີຣານແບບບໍ່ຈຳກັດ. ກໍຄືວ່າຖ້າທຳລາຍໂຮງງານໄຟຟ້າຂອງອີຣານ, ອີຣານຈະໄປທຳລາຍພວກໂຄງສ້າງພື້ນຖານດ້ານພະລັງງານຂອງພວກອິດສະຣາເອວເນາະ. ສາມ, ບໍລິສັດທີ່ກ່ຽວຂ້ອງກັບກິດຈະການຂ້າງຕົ້ນໃນພູມິພາກ ກໍຄືຕາເວັນອອກກາງ ທີ່ມີຜູ້ຖືຫຸ້ນເປັນອາເມລິກາ ຈະຖືກທຳລາຍໂດຍສິ້ນເຊີງ. ກໍຄືວ່າໃນປະເທດທີ່ວ່າຢູ່ອ້ອມແອ້ມອີຣານແມ່ນບໍ່? ບໍ່ວ່າຈະເປັນຊາອຸບໍ ເປັນກາຕາ ເປັນນັ້ນເປັນນີ້ ຖ້າມີຄົນຖືຫຸ້ນເຈົ້າຂອງນະ ເປັນຄົນອາເມລິກາ, ອີຣານຈະທຳການທຳລາຍເນາະ. ສີ່, ໂຮງງານໄຟຟ້າຂອງປະເທດທີ່ເປັນຖານຕັ້ງຂອງອາເມລິກາຈະຖືກລັອກເປົ້າໝາຍໃນການທຳລາຍ. ຖ້າອາເມລິກາມາທຳລາຍໂຮງງານໄຟຟ້າຂອງອີຣານ, ປະເທດໃດທີ່ເປັນພັນທະມິດກັບອາເມລິກາທີ່ຢູ່ອ້ອມແອ້ມອີຣານເນາະ, ພວກຊາອຸ, ພວກກາຕາ, ພວກຫຍັງຕ່າງໆທີ່ວ່າຢູ່ໃກ້ໆກັນ ຈະຕ້ອງຖືກທຳລາຍໂຮງງານໄຟຟ້າຫັ້ນນຳ. ໂດຍອີຣານກໍໄດ້ຂູ່ຕໍ່ໄປອີກວ່າ ທຸກໆແຜນທີ່ເຮົາໄດ້ເວົ້າມານີ້ນະ ເຮົາໄດ້ເຮັດການຕຽມພ້ອມແລ້ວ. ເປົ້າໝາຍຂອງເຮົາກໍເພື່ອທຳລາຍຜົນປະໂຫຍດທາງເສດຖະກິດຂອງອາເມລິກາໃນພູມິພາກຂອງຕາເວັນຕົກໃຫ້ສິ້ນຊາກ. ເຮົາບໍ່ໄດ້ເປັນຜູ້ເລີ່ມສົງຄາມໃນຄັ້ງນີ້, ແຕ່ເຮົາເປັນຝ່າຍທີ່ຖືກກະທຳກ່ອນເນາະ. ຫາກສັດຕູສ້າງຄວາມເສຍຫາຍໃຫ້ໂຮງງານໄຟຟ້າຂອງເຮົາ, ເຮົາຈະເຮັດທຸກວິທີທາງເພື່ອປົກປ້ອງປະເທດຂອງຕົວເອງ ແລະ ຜົນປະໂຫຍດຂອງຕົວເອງ. ໂດຍຂະບວນການທຳລາຍລ້າງທັງເບິດນີ້ນະ ຈະຖືກເລີ່ມຕົ້ນຂຶ້ນຢ່າງບໍ່ຢຸດຢັ້ງ ແລະ ກະບໍ່ມີສິ່ງໃດມາຂວາງໄດ້ເນາະ. ການທຳລາຍໂຄງສ້າງພື້ນຖານດ້ານພະລັງງານ, ນ້ຳມັນ ແລະ ອຸດສາຫະກຳຂອງອາເມລິກາ ຄືວຽກຂອງອີຣານ. ອັນນີ້ແມ່ນສິ່ງທີ່ອີຣານກ່າວໄວ້. ສ່ວນວ່າຈະເກີດຂຶ້ນແທ້ຫຼືບໍ່, ດຽວມື້ນີ້ເຮົາມາຕິດຕາມກັນ, ເພາະວ່າມື້ນີ້ເປັນວັນທີ 23 ແລ້ວເນາະ, 23 ມີນາແລ້ວແມ່ນບໍ່? ດຽວເຮົາມາຕິດຕາມກັນວ່າຊິແມ່ນແທ້, ຊິເປັນຈັ່ງໃດບໍ່?